ໂອ້ ພີ່ນ້ອງເອີຍ ທາງນ້ອງແຕ່ເພິ່ນກຳລັງຕຽມ ໂດຍ ສະບາຍດີ ຕຽມຂອງກົບຂອງກິນເນາະ ໄວ້ໃຫ້ກັບທາງຊ່າງ ພີ່ນ້ອງເອີຍ. ຮະ ເພນແຫຼະເນາະ ມັນຊິງ່າຍເດ້ໂຕນີ້ ທັງເພນທັງງ່າຍແລ້ວ. ໂທ້ ພີ່ນ້ອງເອີຍເນາະ ໄດ້ຫຍັງໄດ້ນ້ອງແຕ່ ທອດປາທູບໍ່ມື້ນີ້? ປາໂທ້ ພີ່ນ້ອງເອີຍ ຂອງກິນແຊບແລ້ວຊະມື້ນີ້ເນາະ. ທອດປາທູແລ້ວກໍມີຫຍັງນຳແດ່ບາດນີ້? ຕຳບໍ່? ໂອ້ ຕຳບັກຖົ່ວນຳເນາະ ທອດປາທູ ຕຳບັກຖົ່ວນຳ ພີ່ນ້ອງເອີຍ. ປາໂທ້ ເປັນຈັ່ງໃດເມື່ອຄືນນີ້ນະ ຫຼັງຈາກທີ່ວ່າບໍ່ແຊນເມືອແລ້ວ ຄືວ່າມີສຽງຄົນຮ້ອງຂໍຄວາມຊ່ວຍເຫຼືອຄືຫຍັງ ເປັນຈັ່ງໃດເກາະ? ເປັນຕາຢ້ານແທ້ເດ້. ຢູ່ໃສເນາະ? ຜູ້ໃດເປັນຫຍັງ? ຈັກ ບໍ່ຮູ້ເລີຍ. ຊ່າງວ່າແທ້ ບໍ່ຮູ້ເລີຍບໍ່ນະ? ບໍ່ໄດ້ໄປເບິ່ງເລີຍ? ເອົ້າ ຊ່າງວ່າແທ້ ພີ່ນ້ອງ. ສຽງດັງໆ. ຂ້ອຍເມືອວິດດົນເຕີບບໍ່? ບໍ່ເຫິງ. ບໍ່? ບໍ່ເຫິງ. ແລ້ວກໍບໍ່ຮູ້ເລີຍ ແບບເປັນປິດສະໜາໄປເລີຍ. ນ້ອງໂອຍເດ້ຊະ? ມື້ນີ້ເພິ່ນບໍ່ຢູ່ເດ້ ໝໍລາວຈອງໂຕ. ໝໍລາວຈອງໂຕເດ້ ໄປໄຖນາ. ເຈົ້າຄົນມາຊ່ຳນີ້ພີ່ນ້ອງເອີຍເນາະ. ໝໍລາວຈອງໂຕໄປໄຖນາ ພີ່ນ້ອງເອີຍເນາະ. ໄປຈັກມື້ນະ? ຈັກເດ້ ກຳລັງໄປ ມື້ນີ້ຈັກມື້ໃດເດ້ ເບິດຕອນແລງກໍມານະ. ບໍ່ ຄືວ່າໄດ້ຢູ່ໃກ້ໆໜຶ່ງເນາະ. ໄປໄຖນາພີ່ນ້ອງເອີຍເນາະ. ຄືວ່າເພິ່ນມາແຈ້ງເລື່ອງດິນເລື່ອງດອນບໍ່ນ້ອງ ເມື່ອວານນີ້? ຢູ່ໃກ້ອັນຂ້າງເຮືອນສາວເທືອງ ສາວເທືອງນີ້ບໍ່? ເດີ ດຶງ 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 ມີເດ້ສອງຂີດນະ ຈາງ ໃຜວະ? ໃຜ? ເດ້ ຈາງນະມີຢູ່. ມີບໍ່ແບບນີ້ນະ? ມີຢູ່ນະ. ທາງແນ່ ຕວດ ຂອງແທ້. ຈັກເດືອນແລ້ວ? ຈັກເດືອນແລ້ວ ຈັບບໍ່ໄດ້ເປັນອັນ ເດືອນໜຶ່ງ. ໂອ້ ມີສິດຢູ່ໃດ ມີເປີເຊັນ ທີ່ໄດ້ຂອງເມຍວ່າຊະດີນະ. ຕວດສາມສີ່ເທື່ອພຸ້ນ ຈັ່ງຮູ້ວ່າມີ. ປະມານທິດໜຶ່ງເລີຍ ເຮົາຊິເອົາມາຕວດ. ຕອນແລກນະ ມັນຊິຂຶ້ນຈາງໆ ຈາງໆ. ເອົາ ມັນກໍເລີ່ມຈໍເນາະ. ແມ່ນ. ຊ່ຳນີ້ນະ ບໍ່ໄດ້ກະ ສອງ. ໂອ້ ພີ່ນ້ອງເອີຍ ທາງນ້ອງແຕ່ເພິ່ນກຳລັງຕຽມ ໂດຍ ສະບາຍດີ ຕຽມຂອງກົບຂອງກິນເນາະ ໄວ້ໃຫ້ກັບທາງຊ່າງ ພີ່ນ້ອງເອີຍ. ຮະ ເພນແຫຼະເນາະ ມັນຊິງ່າຍເດ້ໂຕນີ້ ທັງເພນທັງງ່າຍແລ້ວ. ໂທ້ ພີ່ນ້ອງເອີຍເນາະ ໄດ້ຫຍັງໄດ້ນ້ອງແຕ່ ທອດປາທູບໍ່ມື້ນີ້? ປາໂທ້ ພີ່ນ້ອງເອີຍ ຂອງກິນແຊບແລ້ວຊະມື້ນີ້ເນາະ. ທອດປາທູແລ້ວກໍມີຫຍັງນຳແດ່ບາດນີ້? ຕຳບໍ່? ໂອ້ ຕຳບັກຖົ່ວນຳເນາະ ທອດປາທູ ຕຳບັກຖົ່ວນຳ ພີ່ນ້ອງເອີຍ. ປາໂທ້ ເປັນຈັ່ງໃດເມື່ອຄືນນີ້ນະ ຫຼັງຈາກທີ່ວ່າບໍ່ແຊນເມືອແລ້ວ ຄືວ່າມີສຽງຄົນຮ້ອງຂໍຄວາມຊ່ວຍເຫຼືອຄືຫຍັງ ເປັນຈັ່ງໃດເກາະ? ເປັນຕາຢ້ານແທ້ເດ້. ຢູ່ໃສເນາະ? ຜູ້ໃດເປັນຫຍັງ? ຈັກ ບໍ່ຮູ້ເລີຍ. ຊ່າງວ່າແທ້ ບໍ່ຮູ້ເລີຍບໍ່ນະ? ບໍ່ໄດ້ໄປເບິ່ງເລີຍ? ເອົ້າ ຊ່າງວ່າແທ້ ພີ່ນ້ອງ. ສຽງດັງໆ. ຂ້ອຍເມືອວິດດົນເຕີບບໍ່? ບໍ່ເຫິງ. ບໍ່? ບໍ່ເຫິງ. ແລ້ວກໍບໍ່ຮູ້ເລີຍ ແບບເປັນປິດສະໜາໄປເລີຍ ສຽງປິດສະໜາເລີຍ. ສຽງຜູ້ຍິງບໍ່? ຊ່າງວ່າ ຕອນນັ້ນກໍຖ່າຍຮູບແບບຄືສຽງເປັນຕາຢ້ານໄປເລີຍ. ຮ້ອງດັງບໍ່? ດັງເລີຍ. ບັດເຮົາຟັງ ແບບເຮົາຕັ້ງໃຈຟັງ ຂ້ອຍບໍ່ໄດ້ຍິນປານໃດ. ແຕ່ເຮົາແບບ ເຮົາແບບຢູ່ແບບປົກກະຕິ ເຮັດຫັ້ນເຮັດນີ້ໄປນຳ ໄດ້ຍິນ? ໄດ້ຍິນ ດັງອີກ. ຊ່າງວ່າ ແມ່ນາງເດ້ ລາວໄປເຍືອງ ບໍ່? ລາວຕົນມາ ບໍ່ເຮັດຫຍັງ ກັບລູກລາວ. ແຕ່ວ່າບໍ່ເຮັດຫຍັງເນາະ? ລາວຢ້ານນີ້. ສຽງຮ້ອງດັງເດ້. ນ້ອງໄປຊື້ມາກວດເດ້. ຮະ? ນ້ອງຊື້ມາກວດເດ້. ໄປໄດ້ໃດ? ດຽວຊິເອົາລົງມາໃຫ້ເບິ່ງ. ເອົ້າ ລຸ້ນແທ້ເນາະ ມີບໍ່ເນາະ? ມີດເຮົາໄປໃສລະ? ຫັນບໍ່ ຫຼືບໍ່ຫັນ? ເຈົ້າທອດຫັນບໍ່? ທອດນະ. ມັນບໍ່ແຕກບໍ່? ສູດມັນບໍ່? ຄັນເຮົາປີ້ງນະ ຄັນປີ້ງນະ ປາດ ຄັນປີ້ງໄດ໋ ໃຫ້ມັນອັນເຂົ້າເດ້ ປາດ ປາດ ປາດບໍ່ ຫຼືບໍ່ປາດເອົາ? ເຈົ້າຊິທອດເອົາບໍ່ ຫຼືວ່າໃດ? ທອດອັນນັ້ນນະ ເພື່ອນັ້ນເລີຍ ທອດເບິດເລີຍໄດ໋. ປາດກໍໄດ້ໜ້ອຍ ໃຫ້ມັນ ໃຫ້ເນື້ອ ໃຫ້ມັນນັ້ນເດ້ ປາດແບບຢ່ານະ ປາດ ມ້ວນນີ້ແຫຼະ. ໃຊ່ ນ້ອງໂອຍເດ້ຊະ? ມື້ນີ້ເພິ່ນບໍ່ຢູ່ເດ້ ໝໍລາວຈອງໂຕ. ໝໍລາວຈອງໂຕເດ້ ໄປໄຖນາ. ເຈົ້າຄົນມາຊ່ຳນີ້ພີ່ນ້ອງເອີຍເນາະ. ໝໍລາວຈອງໂຕໄປໄຖນາ ພີ່ນ້ອງເອີຍເນາະ. ເຊົ້າເດ້ມື້ນີ້ໄດ໋. ໄປຈັກມື້ນະ? ຈັກເດ້ ກຳລັງໄປ ມື້ນີ້ຈັກມື້ໃດເດ້ ເບິດຕອນແລງກໍມານະ. ບໍ່ ຄືວ່າໄດ້ຢູ່ໃກ້ໆໜຶ່ງເນາະ. ໄປໄຖນາພີ່ນ້ອງເອີຍເນາະ. ຄືວ່າເພິ່ນມາແຈ້ງເລື່ອງດິນເລື່ອງດອນບໍ່ນ້ອງ ເມື່ອວານນີ້? ຢູ່ໃກ້ອັນຂ້າງເຮືອນສາວເທືອງ ສາວເທືອງນີ້ບໍ່? ແມ່ນ. ຄຸ້ມລາຄາໄດ້ເພິ່ນຮູ້ແລ້ວບໍ່? ເພິ່ນນະໃຫ້ເດົາມື້ວານນີ້ ເລີຍນ້ອງເຂີຍວ່າ 45,000 ບັດຜູ້ໜຶ່ງວ່າ 50,000 ນ້ອງວ່າ 60,000 60,000 ປະມານນີ້ແຫຼະ. ປະມານ 60,000 ບໍ່? ຈັກແມັດຫັ້ນເນາະ? ຈັກເດັກນ້ອງກໍໄປຖາມເພິ່ນເນາະ. ຍັງບໍ່ມີໃຜເຫັນນະວ່າ? ຍັງບໍ່ມີໃຜເບິ່ງບໍ່? ເບິ່ງແລ້ວ ເບິ່ງແລ້ວເດ້. ມີຫຼືບໍ່ມີອະ? ຈັກກະລຸ້ນ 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 ຈັກກະ ຈະລຸ້ນເຈົ້າອັນນີ້. ເນາະ ເອົາ ມີບໍ່ເຈົ້າ? ເຈົ້າວ່າມີບໍ່? ບໍ່ມີດອກ. ບໍ່ມີບໍ່? ຈັ່ງຊິຖາມປາຈິດເດີ. ບໍ່ມີ ບໍ່ມີ. ບໍ່ແຊນະ ບໍ່ມີ. ບໍ່ມີ. ແມ່ນມີເດ້ ອ້າວ ຕົວະ ແມ່ນມີເດ້. ຮະ? ແມ່ນມີເດ້. ເຈົ້າຊິເອົາຫຍັງໃຫ້ເຮົາ? ບໍ່ມີແລ້ວເນາະ ມີກໍດີໃຈນຳແຫຼະ ມີແຕ່ແນວດີໃຈແຫຼະ ຍິນດີນຳແລ້ວເນາະ ຄຳວ່າມີກໍ ເນາະ ນ້ອງແຕຊິມີລູກແລ້ວບໍ່ບາດນີ້ເນາະ ໄດ້ເປັນແມ່ຄົນແລ້ວບໍ່ບາດນີ້? ບໍ່ແຊນລຸ້ນໂລດ. ຊ່ຳຄົວປາແລ້ວ ເກືອປາແລ້ວ ລຸ້ນເດີ. ເພິ່ນໃຫ້ລຸ້ນຄືນບາດນີ້ເນາະ. ເຄີຍເຫັນແຕ່ເພິ່ນ ເຄີຍເຫັນແຕ່ຜູ້ອື່ນລຸ້ນ ມື້ນີ້ເຂົາໃຫ້ລຸ້ນຄືນບາດນີ້. ບໍ່ເອົາລົດຈະມານ້ອງມື້ນີ້ ຂີ່ມານຳກັນພີ່ນ້ອງເອີຍເນາະ. ນ້ຳມັນແພງເນາະ. ລົງແລ້ວບໍ່ນ້ຳມັນບໍ່ແຊນ? ລິດໜຶ່ງ 34,000 ລົງແລ້ວເນາະ. ລົງແລ້ວ ທຳມະດາ ໃຄແນ່ ຄັນວ່າມັນລົງອີກກໍຍັງດີເນາະ. 34,000 ຄັນມັນລົງໄດ້ປະມານ ຄືແຕ່ກີ້ຍັງພໍວ່າ ເຂົາວ່າຢ່າງໜ້ອຍກໍ 20,000 ໄປ. ຄັນວ່າມັນລົງ 25 ຊະເນາະ. 25 ຫຼືວ່າ 25 ກໍຍັງໄຄກວ່າແຕ່ກີ້ຢູ່ນະ. ບໍ່ສາລີ ນ້ອງບອຍ ບໍ່ສາລີ ໂດຍ ເດີ ຊິຖາມ ບໍ່ແຊນວ່າ ອັນນັ້ນເຮົາກວດແລ້ວ ບໍ່ແຊນວ່າບໍ່ມີ ເຈົ້າເດ້ ຄົນນ້ອຍນະ. ຈະກວດແລ້ວ? ກວດແລ້ວ ບໍ່ແຊນວ່າບໍ່ມີ ບໍ່ແຊນວ່າ ເຈົ້າເດ້? ອາ ຈະກວດແລ້ວ? ກວດແລ້ວ. ໄດ້ຜົນອອກວ່າຈັ່ງໃດ? ໃຫ້ຖ້ວຍບໍ່ນີ້? ເອົາ ໃຫ້ເຈົ້າລຸ້ນ ວ່າຢູ່ໃຫ້ຖ້ວຍ ບໍ່ແຊນນະ ລາວເວົ້າແລ້ວວ່າບໍ່ມີ. ເຈົ້າເດ້? ເອົ້າ ຂ້ອຍວ່າມີ ເອົ້າ ມັນຊິຄືກັນເດ້ ເອົາໄປອີກຖືກ. ບໍ່ແຊນວ່າບໍ່ມີ ຂ້ອຍວ່າມີ ເອົ້າ ບໍ່ມີ ບໍ່ແຊນ. ສະຫຼຸບວ່າຈັ່ງໃດ? ວ້າວ ລຸ້ນເລີຍເນາະ. ລຸ້ນ ໄປຍັງເອືອບອັນປາທູຢູ່ເນາະ. ຜັກທຽມອັນນັ້ນບໍ່ເນາະ ໃສ່ຜັກທຽມພ້ອມບໍ່? ເອົາກ້າງປັກເດີ ມັນຕ້ອງເອົາອັນບ່ວງນະມາຄົນ. ພໍດີ ພໍດີເນາະ. ກ້າງສຽບມືເຂົ້າໄປແລ້ວ ໂອ້ຍ ຄັກປານຫຍັງແລ້ວ. ໂອ້ ຫ້ອງນ້ຳເພິ່ນກະໂບກເລີຍເນາະ ໄວດີດອກເນາະ. ໂອ້ ເອີຍ ອ້າຍຈະໄປໃສຊະ? ເພິ່ນບໍ່ຢູ່ໃດ ເພິ່ນໄປໄຖນາ. ໄຖນາແລ້ວ ໄປໄຖນາ. ໄດ້ຕາມນ້ອງເພິ່ນໄປພຸ້ນແລ້ວຊະບັດນີ້ເນາະ. ນາບ່າວລາວພຸ້ນ. ໄປໄຖນາຊ່ອຍບ່າວລາວປະ. ຮະ? ໄປໄຖນາຊ່ອຍລາວປະ. ໄປນາບ່າວລາວ. ໄປປ່ຽນນ້ອງໂອຍ ຢ້ານລາວເມື່ອຍເດ້. ປາງສັນໂລກຢູ່ນີ້. ເພິ່ນບອກໄດ້ບໍ່ແຊນ ໂທແດ່ເດີເພິ່ນວ່າ. ຈາກຫຼໍ່ນີ້ໃຈດີເນາະ ເສຍເທົ່າ. ບອກໃຫ້ ບໍ່ແສນໂທ ໃຫ້ໂທ ໂທຫຍັງນະ? ໂທຫາເພິ່ນນະ. ເພິ່ນຄິດຮອດບໍ່ນະ? ນ້ອງບໍ່ແສນ. ເອົາແລ້ວນ້ອງເອີຍ ນ້ອງເອີຍຄິດຮອດ ໄປໃສນະ ຍັງຄິດຮອດບໍ່ແສນຢູ່ເດ້ນີ້ນະ. ຄັກແນ່ນີ້ ຄົນຫຼໍ່ນີ້ໄປໃສກໍມີແຕ່ຄົນຄິດຮອດ. ຫຼໍ່ໝ່ອງໃດເດ້? ຮະ ມີໝ່ອງໃດຫຼໍ່ ບອກກັນດີກວ່າ. ເອົາປາກກາມາວົງບໍ່? ເອົາປາກກາວົງໄວ້ຈຸດໆ ແຕ້ມໄວ້ຢູ່ ຕິກໄວ້ຢູ່. ເດ້ ເອົາໄມ້ເພິດນີ້ເດ້. ວ່າແລ້ວເຫັນເນາະ ຂີດໄປຂີດມານະ ເສັ້ນທາງນີ້ໄປທາງໃດຕິບໍ່? ບໍ່ ມັນ ໄປໃສ ໄປໃສບໍ່? ມັນຈັ່ງບໍ່ອອກເດ້. ສົມມຸດວ່າມີລົດຕຳກັນບໍ່? ອັນນີ້ທາງນີ້ໄປທາງໃດທາງນັ້ນບໍ່? ຄືວ່າເຂົາວ່າລົດປີ້ນບໍ່ ຢູ່ນະ. ລົດເບຍບໍ່? ລົດລາວ ເບຍລາວ ເບຍລາວ ໄຮນິເກັນບໍ່? ເວົ້າຫຍອກກັບເອື້ອຍເທືອງຢູ່ ໄປ ບໍ່ໄປເກັບເບຍຊ່ອຍເຂົາ. ບໍ່ ລົງຜູ້ເລິກດີ. ຕະກີ້ວ່າລາງເປົ່າເຖາະ ເບິ່ງໄປເບິ່ງມາບໍ່ແມ່ນລາງເປົ່າ ລາງເບຍ ເສຍຫາຍ. ເພາະແຕ່ກ່ອນ ເສືອປີ້ນເນາະ. ປີກ່ອນນະເສືອເດ້ເນາະ ປີກ່ອນນະເສືອ. ເສືອ. ປີນີ້ດາວປີ້ນ. ປີນີ້ ໃສ່ມັນຕົກມາເທິງຟ້າ ປີ້ນເລີຍປີ້ນ. ລາວຕົກ ລາວຕົກ. ຕົກຄອງນະບໍ່? ເອົາ ດຽວລໍລຸ້ນ ຍັງບໍ່ທັນໂຈະສະເຫຼີຍວ່າລູກນະ. ດຽວຊິເອົາມາ. ເພິ່ນຍັງໃຫ້ລຸ້ນຢູ່ ເພິ່ນໃຫ້ລຸ້ນຄືນບາດນີ້. ແຕ່ລຸ້ນນະ ຊິວ່າຈົບຄລິບກ່ອນໄດ້ນີ້ເນາະ. ອ້າວ ຈັກໜ້ອຍນີ້ແຫຼະ. ວ່າແລ້ວ ຂ້ອຍກຳລັງໄດ້ 8 ນາທີ. ເອົາໃນຄລິບນີ້ແຫຼະ ເບິ່ງເດີ. ເຈົ້າ 8 ນາທີຂ້ອຍ. ຊິຄິດເອົາ ເພິ່ນນະ ມັນ ຂ້ອຍກໍໃຊ້ໄມ້ອັນດຽວໄດ້ບໍ່ ສະດີ. ເອົາ ເປັນຫຍັງນະ? ເອົ້າ ມັນໄມ້ແຕ່ຂາໜຶ່ງມັນເບິດແບັດແລ້ວ. ຮະ ເລີ່ມມັນເຄີຍເດ້ ມັນເຄີຍເປັນອັນນີ້ເດ້. ເຄີຍເປັນອັນນີ້. ມັນເຄີຍເປັນອັນນີ້ ກໍຊິເປັນອັນນີ້ຄືເກົ່າແລ້ວບາດນີ້. ຮະ ນີ້ນະ ພີ່ນ້ອງເອີຍເນາະ. ຢາກ ຢາກກະຕິວຮັດເລີຍເດ້. ຢາກກະຕິວຮັດເລີຍ. ບໍ່ ຂາທີ່ມັນຫັກນີ້. ເບິ່ງດູ ເດີ. ດຶງ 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 ດຶງ. ມີເດ້ ສອງຂີດນະ ຈາງ ໃຜວະ? ໃຜ? ເດ້ ຈາງນະມີຢູ່. ມີບໍ່ແບບນີ້ນະ? ມີຢູ່ນະ. ຄັກແນ່. ນີ້ຕວດ ຂອງແທ້. ຈັກເດືອນແລ້ວ? ຈັກເດືອນແລ້ວ ຈັບບໍ່ໄດ້ເປັນອັນນັ້ນນະ? ເດືອນໜຶ່ງ. ໂອ້ ມີສິດຢູ່ໃດ໋ ມີເປີເຊັນ. ຈະໄດ້ຂອງເມຍວ່າຊະດີນະ ຕວດສາມສີ່ເທື່ອພຸ້ນ ຈັ່ງຮູ້ວ່າມີ. ປະມານທິດໜຶ່ງແລ້ວເຮົາຊິເອົາມາຕວດ. ຕອນແລກນະ ມັນຊິຂຶ້ນຈາງໆ ຈາງໆ. ເອົາ ມັນກໍເລີ່ມຈໍ່ເນາະ. ແມ່ນ. ຊ່ຳນີ້ນະ ບໍ່ໄດ້ກະ 2-3 ເດືອນຂຶ້ນໄປ ມັນຊິເລີ່ມ ກຳລັງຊ່ຳ ກຳລັງຊ່ຳນີ້ ເຕັມປຶ້ງເລີຍບາດ. ອໍ ຄັບບໍ່? ເວລາມີເປີເຊັນປະມານ 20 ເຊັນ 20 ເປີເຊັນ. ຜູ້ເອື້ອຍນີ້ກະ ຜູ້ລາວເພິ່ນມີເຄີຍມີລູກ ເພິ່ນກໍວ່າມີ. ມີອັນນີ້ນະ. ໄປກວດເບິ່ງກໍແມ່ນມີແລ້ວເດ້ນີ້ເນາະ. ເອົາ ໄປກວດມື້ນັ້ນໄດ້ຊະ. ມື້ນັ້ນວ່າໄດ້ໄປກວດທ້ອງ. ເອົາ ຢ່າວ່າເພິ່ນກວດພາຍໃນພ້ອມເນາະ ຢ່າວ່າເພິ່ນກວດທົ່ວເບິດ. ກວດແຕ່ຂາ. ກວດແຕ່ຂາ. ໂອ້ ທີ່ລຸ້ນຊ່ວງລ່າງນີ້ເດ້ ຊ່ວງຂານີ້ເດ້. ໂອ້ ສະແດງວ່າຂ້ອຍຖືກຊະເນາະ. ເອົ້າ ມາລັກປາທູເຮົາແລ້ວ. ໄປໆ ລົງໄປນີ້ໄປ. ສຸດລະ. ມາລັກປາທູແລ້ວ. ເອີຍເນາະ. ປາ ໃນທີ່ສຸດນ້ອງແຕກໍມີທ້ອງ. ເອີຍ ບໍ່ຈິດກໍມີຄືກັນທ້ອງ. ໃນທີ່ສຸດນ້ອງແຕກໍມີນ້ອງ ມີລູກນະ. ເວົ້າຕົງໆເນາະ ບໍ່ຕ້ອງອ້ອມຄ້ອມພີ່ນ້ອງເອີຍ. ມີລູກແລ້ວບາດນີ້ ໄດ້ເປັນແມ່ຄົນແລ້ວບາດນີ້. ໂທ້ ພີ່ນ້ອງເອີຍ ໂອ້ ນ້ອງຕຸກກໍຍັງມີເລີຍ ນ້ອງຕຸກ. ຕວດ ໂອ້ ໂອ້ ລະວັງພົງເດີເນາະ. ຕວດ ຕວດ. ຜູ້ນັ້ນກະ ແຕ່ເພິ່ນລະວ່າບໍ່ເປັນຫຍັງດອກເນາະ. ເພິ່ນກໍຢາກເດ້ເນາະ ນ້ອງແຕ ແຕ່ກັບເຮົານີ້ແຫຼະ ເພິ່ນກໍຢາກຄືກັນເນາະ. ຊື້ມາມື້ເຊົ້ານີ້ເລີຍເດ້. ໃສ່ ໂອ້ ມີດີເນາະ ບໍ່ໄດ້ຄິດວ່າບໍ່ມີແຫຼະ ພີ່ນ້ອງເອີຍ. ແຕ່ຄັກແລ້ວບັດນີ້ ເບິ່ງໄປເລາະເບິ່ງຫ້ອງນ້ຳກ່ອນເດີ. ເອົາ ດີໃຈນຳເດີນ້ອງເດີ. ຈັ່ງໃດກໍດີມຸກດີໃຈນຳທາງນ້ອງແຕເພິ່ນ ພີ່ນ້ອງເອີຍເນາະ ທີ່ໄດ້ ປັນແມ່ຄົນແລ້ວບາດນີ້. ເມື່ອວານນີ້ຍັງເວົ້າຫຍອກກັນຢູ່ເດ້ເນາະ ຍັງວ່າບໍ່ແມ່ນ. ມື້ນີ້ກໍຄືມີແນວມາຢືນຢັນແລ້ວພີ່ນ້ອງ ຄືຊິບໍ່ແມ່ນແລ້ວແຫຼະບາດນີ້. ໂຕ ຂອງແທ້ແລ້ວບາດນີ້. ມາເບິ່ງຫ້ອງນ້ຳນ້ອງແຕກ່ອນ. ປາໂທ້ ງາມອີ່ຫຼີອັນນີ້ເນາະ. ຊ່າງຄືເຮັດງາມແທ້ຊ່າງບໍ່? ຄືບໍ່ເຮັດຂີ້ຮ້າຍກວ່ານີ້ແດ່. ເຮັດງາມໂພດອັນນີ້ນະ. ໂອ້ໂທ້ ພີ່ນ້ອງເອີຍ ໂອ້ ເພິ່ນຊິເຈາະໝ່ອງນີ້ບາດນີ້ເນາະ. ຄັກໆໆ ຄັກແຕ່ໄມ້ຊິຍົວແຫຼະພີ່ນ້ອງເອີຍເນາະ. ໂອ້ ໂສ້ໂຄໂສ້ກໍຊື້ມາຮຽບຮ້ອຍ. ສະບາຍດີເດີອ້າຍເດີ. ແລ້ວມື້ນີ້ປິດຈັອບບໍ່ມື້ນີ້? ຍັງມື້ ຮະ? ມື້ ຍັງບໍ່? ຕ້ອງໄວ້ຕິດບານປະຕູມື້. ປິດຈັອບມື້ ປິດຈັອບກໍເຈົ້າກໍບໍ່ໄດ້ມາແລ້ວ. ແລ້ວໝົດແລ້ວ ແລ້ວໝົດແລ້ວຕິ. ໂອ້ ຍັງຕິດບານບໍ່? ວ່າແລ້ວ ແຕ່ວ່າ ປິດກໍດີກວ່າ ປິດບໍ່ໄດ້ກໍຈຳເປັນ ວ່າຍັງມີເຈາະ ແລ້ວກໍລະວັງ ລະວັງເບິ່ງ ບາງເທື່ອກໍໄດ້ ບາງເທື່ອກໍບໍ່ໄດ້. ບໍ່ ຢ້ານມັນຍັງບໍ່ແຫ້ງຊີ້ບໍ່? ເຮົາໄປກະທົບກະເທືອນມັນແຕກເນາະ. ແມ່ນຢູ່. ເຮົາສາກຕອນໃດ ໄດ້ບໍ່ໄດ້ປັ້ນເດ້. ໂອ້ ປະຕູບານປະຕູລົງນັ້ນ ປັ້ນ ຖ້າເຮົາໄປກະທົບກະເທືອນມັນກໍ ແມ່ນ ມັນກໍນັ້ນເນາະ. ໃຫ້ປູນແຂງຕົວກ່ອນ. ເພາະວ່າມັນແລ້ວກໍຍັງແຕ່ຕົວນີ້ກໍບໍ່ໄດ້ເປັນຫຍັງເນາະ. ດີແທ້ກໍແມ່ນບໍ່ພາວອັດແລ້ວ. ເຮັດໄປຈົນມື້ນີ້ແຫຼະ. ໃສ່ຕົວ ມື້ນີ້ກໍມີແຕ່ຕັ້ງຫົວສ້ວມນີ້ແມ່ນບໍ່? ຫົວສ້ວມ. ໂອ້ ແບບນີ້ເລີຍເນາະ. ງາມໆເລີຍພີ່ນ້ອງເອີຍ ເພິ່ນເຮັດມານີ້ ຊື້ມາ ເຈາະທໍ່ ທຸບທໍ່ ຕໍ່ເຊື່ອມກັນໄປວ່າຕະເລເຮັດເດ້. ອໍ ຍັງຫຼາຍຢ່າງ ທີ່ວ່າເຂົາຊິເວົ້າແລ້ວກໍຖືເກັບງານເນາະ. ແມ່ນ. ຂ້ອຍເກັບງານໄປນຳ ຕົວນັ້ນບຸກຕົວນີ້ ປິດບານປະຕູໃສ່ໄດ້ເລີຍ. ແມ່ນ ປິດບານປະຕູ ຕັ້ງຫົວສ້ວມບໍ່ທັນໄດ້ແລ້ວ ອັດຕະເລີຍ. ແລ້ວກໍໃຫ້ເຮັດໂຕມັນແລ້ວກ່ອນວ່າໄດ້ເນາະ. ເຮັດໂຕມັນແລ້ວກ່ອນ ຕົວນີ້ເຮົາກໍຍັງມາໃສ່ນຳຫຼັງ ເຮົາໃສ່ແລ້ວກໍຄືແລ້ວໄປເລີຍ. ຄັກແລ້ວ ຄັກແລ້ວຊະ. ປິດບານປະຕູ ກໍມີຕົງໜ້າຕົວຫຍັງຄັກແນ່ເລີຍ ມັນງາມເນາະ ພໍດີງາມຊັ້ນນີ້ເນາະ. 2 ຄູນ 2 ບໍ່ອ້າຍ? ຫ້ອງນ້ຳນີ້ 2 ຄູນ 2 ນີ້ພໍດີໂລດເນາະ. ບໍ່ເປັນຈະເປັນເຮັດໃຫຍ່ເນາະ. ເອີ ສ່ຳນີ້ພໍດີງາມແລ້ວ ບໍ່ຕ້ອງ ມັນກະເຮັດໃຫຍ່ໄປມັນກະສິ້ນເປືອງໄປຊື່ໆນະ. ເຂົ້າເບິ່ງແລ້ວບໍ່? ຮະ? ເຂົ້າເບິ່ງແລ້ວ ເຂົ້າເບິ່ງແລ້ວ. ເອີ ເປັນຫຍັງເອີຍ ມັນກະກວ້າງເດ້ນະເດ້. ໂອ້ຍ ກະສ່ຳນີ້ແລ້ວເນາະ. ຕົວນີ້ ໂອ້ ເຮົາຕັ້ງຫົວສ້ວມແບບນີ້ເນາະ. ໂອ້ ຕັ້ງທາງອາບຍັງໄດ້ ຕັ້ງ ໂອ້ ຍັງກວ້າງນີ້. ຕັ້ງທາງອາບນັ້ນໄດ້ເນາະ. ແມ່ນ. ໂອເຄ ໂອເຄ. ອັນນີ້ອ້າຍຕັ້ງນີ້ ຄືຊິຕັ້ງໃຫ້ມັນແຈບແຈໄດ້ບໍ່ ຫຼືວ່າແນວໃດ? ປິ່ນໄປທາງໃດ? ປິ່ນອອກໜ້າ. ປິ່ນໄປຊີ້ບໍ່? ປິ່ນອອກໜ້າ. ອໍ ປິ່ນມານີ້ກໍບໍ່ຄືປານໃດ. ຕ້ອງປິ່ນໄປຊີ້ເນາະ. ເອົາສຽບແຈ ພະຍາຍາມສຽບແຈທີ່ສຸດລະ. ໂອ້ ໃສ່ເຫຼັກຂ້າງໃນບໍ່ນີ້? ໃສ່ແລ້ວ. ປໍ ມີເຫຼັກຂ້າງໃນ. ເທພື້ນນະ ເຫຼັກເທພື້ນ. ກຳລັງເຈາະມື້ນີ້ພີ່ນ້ອງເອີຍ ເຈາະກໍໄຄດອກ ປູນຍັງບໍ່ທັນໄດ້ແຂງຄັກປານໃດເນາະ. ເພາະວ່າເຮົາກຳລັງເທໄດ້ຄືນດຽວເດ້. ມັນຄືແຂງໄວເນາະ. ອ້າໂທ້ ແຈບຄັກອີ່ຫຼີເນາະ ແນ່ນອນ. ໂອ້ ສັງກະສີນີ້ອີກບໍ່? ປໍ ໂລຊິງເລີຍ. ທາຕົວນີ້ບໍ່ທັນແລ້ວເດ້ ຍັງອ່ອນຢູ່ ແລ້ວຈະບໍ່ກ້າເວົ້າວ່າຕິດບານປະຕູໄດ້ ເພາະວ່າຝານີ້ບໍ່ທັນແລ້ວ ຍັງອ່ອນ. ບໍ່ຕ້ອງ ເຊື່ອວ່າມັນຊິນັ້ນເນາະ. ບໍ່ຄົບລຸດ. ມັນໄດ້ສັບບໍ່ອ້າຍ? ມັນໄດ້ສັບບໍ່? ແມ່ນ. ເພາະວ່າ ອໍ ມັນຕ້ອງ ແລ້ວມັນໂຍກໄຂອອກໄຂເຂົ້າ ຍາມປະຕູດຶງນີ້ແຫຼະ. ຟັງເບິ່ງ ຄັນວ່າມັນຊ່ວງເພື່ອຄ່ຳເນາະ ອາກາດມັນກໍຮ້ອນຢູ່ເນາະ. ເອີ ມັນແຫ້ງໄດ້ກໍຕິດໄດ້. ເອີ ຄັບ ມັນຄືວ່າມັນແຫ້ງ. ອັນນີ້ຝາຢູ່ປຽກກໍໃສ່ບານປະຕູ ໄຂອອກໄຂເຂົ້າກໍຫຼຸດ ຄຸບໆເລີຍຕິ. ໂອ້ ຍັງນິ້ມຢູ່ອັນນີ້ ບໍ່ໄດ້ດອກ. ໄດ້ ມື້ອື່ນກໍໄດ້ ບໍ່ເປັນຫຍັງ. ເຮົາກໍບໍ່ໄດ້ວ່າຊິໄດ້ຟ້າວນັ້ນເນາະ ແຕ່ເກົ່າເຮົາເດ້ ເຮົາກໍຍັງນັ້ນໄປ. ໂອ້ ໄດ້ເລື່ອງ ໄດ້ເລື່ອງອ້າຍ ຄັກໆໆ. ປັບແລ້ວ ນອກໃນເລີຍແຫຼະ ທາງນອກແລ້ວແລ້ວ. ຍັງແຕ່ດ້ານຝານັ້ນແຫຼະ. ໂອ້ ຄັກໆໆໆ ງາມໆໆໆ ພີ່ນ້ອງເອີຍ. ທ ທ່ຽງກ່ອນເນາະ ກິນເຂົ້າກິນນ້ຳຈັ່ງລຸຍຕໍ່. ຈັກຄົນນີ້ເຮັດອ້າຍ? ໂອ້ ຫ້າຄົນ. ຫຼາຍຄົນເນາະ ມັນກໍເລີຍໄວພີ່ນ້ອງເອີຍ. ຫຼາຍຄົນແລ້ວກໍຕ່າງຄົນກໍຕ່າງເປັນງານເບິດທຸກຄົນ ຈັບຫຍັງກໍເຮັດເປັນເບິດໄປເລີຍ. ເປັນຄົນລູກຫຼານຕົວເອງນີ້ ຄົນດຽວມາໄດ້ນີ້. ໂດຍ ສະບາຍດີນ້ອງຈ້ອຍ. ຫຼໍ່ກວ່າເກົ່າໄດ໋ນ້ອງຈ້ອຍດີໆເນາະ. ນ້ອງຈ້ອຍ ນ້ອງຈ້ອຍ ນ້ອງເປີດທ້ອງ ເພື່ອກນະ. ໂຕ ສະບາຍດີເດີເບິດທຸກຄົນເດີເນາະ. ໂອ້ຍ ໄປບໍ່? ຮະ? ທັນເຂົ້າທ່ຽງ. ບໍ່ໄດ້ຄິດໃໝ່ແລ້ວ ເຫັນວ່າກັນເນາະ ກໍຄືເກົ່ານີ້ແລ້ວ. ພໍດີທັນເຂົ້າທ່ຽງ. ຮະ? ພໍດີທັນເຂົ້າທ່ຽງບໍ່? ແມ່ນ. ຂ້ອຍກໍຫິວເຂົ້າພໍດີ. ໃຫ້ໃຜຊິຕຳໝາກຖົ່ວນະ? ມີແຕ່ເພິ່ນເອງເລີຍ ນ້ອງກະແຕ ນ້ອງກະແຕ ຈັດແຈງເອງໝົດເລີຍ. ຈັດການໄປເລີຍເນາະ ໄປລ້າງ ລ້າງ ໃຊ່ ແມ່ນບໍ່ແຊນຕຳບໍ່? ບໍ່ ຢ້ານມັນຊິແຊບໂພດຫັ້ນນາ. ບໍ່ ມັນຊິແຊບໂພດ. ໃຫ້ໃສ່ອີກເດ້. ກິນເທື່ອລະຍາມ ຢ້ານຕິດໃຈນະ ກິນບໍ່ແຊນຕຳ. ຕຳຢູ່ອັນ ບ້ານນັ້ນນ້ອງອັນສາຍຟ້າເດ້. ແຊບໄດ໋ເຮົາຕຳ. ຕຳອີກນະມື້ນີ້ ຫັ້ນນະ. ເອົານະເນາະ ເບິ່ງກ່ອນ. ໂຊຈັກບາດ ຊິກາຍວ່າຫຼາຍຄົນແທ້. ຈັກໜ່ອຍກຳລັງຫິວເຂົ້າ ມາກິນບໍ່ຕຳບັກຖົ່ວ ອາຈ້າ ຖອຍຫຼັງຈ້າເລີຍ. ຊ່ວງນີ້ນະ ກິນຈັ່ງໃດກໍຄຽດຄືເກົ່າ. ເອົາດີໆ ມັນຫິວເຂົ້າແຮງເດ້. ຄັກແນ່ເນາະ ເນາະ. ເນາະ ໂຊສີມືເນາະມື້ນີ້ເນາະ. ເບິ່ງກ່ອນ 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 ເບິ່ງກ່ອນ. ອໍ ໂຕ ໂອ້ ໂຕເປັນຕາແຊບແທ້ນ້ອງແຕ ຫອມຫ່ວຍແທ້ນີ້. ສົງໄສບໍ່ແຊນຢາກ ມັນມີກະຕົກໃສ່ຂີ້ດິນ. ຮະ ໄປສັ່ນໄປເລີຍຕິ. ໂຕດຽວນີ້ລ້າງສອງເທື່ອເລີຍ. ໂຕດຽວນີ້ນະ. ໂອ້ຍເນາະ ສົງໄສມັນບໍ່ຢາກເຂົ້າໝໍ້. ໂອເຄ ທອດປາທູ ທອດປາທູ ຕຳໝາກຖົ່ວ ພີ່ນ້ອງເອີຍ. ຄົບເບິດຢູ່ບໍ່ເຄື່ອງເຮົາ? ຜັກທຽມ ໝາກນາວ. ດຽວໃຫ້ເຖົ້າແກ້ວມືຊີມກ່ອນ. ແມ່ນຫຍັງ? ຈັກໂຕຈັກໃດ? ໂອ້ ປາທູ. ເນາະ ເອົາມືຊີມນຳກັນເນາະ. ຕົວນີ້ແຫຼະ ຕົວນ້ອຍ ຄ່ອຍວ່າກັນ. ເອົາເນາະ ພໍໄດ້ກິນ ຜູ້ໂຕກັບລູກກັບຫຼານນີ້ກໍ ໂອ້ຍ ອີ່ມແລ້ວ. ເດ້ໜັງອ້າຍບອຍ. ແລ້ວລະບໍ່? ຊ່າງເພິ່ນເຮັດຫຍັງຢູ່ຕອນພັກທ່ຽງບໍ່? ພັກກິນເຂົ້າບໍ່? ຍັງບໍ່ທັນແລ້ວ ຄືຂ້ອຍນັ້ນເພິ່ນຫຼິ້ນມາເຮືອນເບົາໝານ. ອໍ ມາບັດມາຢືນຖາມເມຍ ເພາະວັນພຸດເພິ່ນຊິເຫັນ. ເລື່ອງມື້ຄືນນີ້ຫັ້ນເດ້ ແຕ່ວ່ານ້ອງວ່າຄົນຮ້ອງຫັ້ນ. ຢູ່ໃສ ຢູ່ໃສແມ່ຕູ້ ໄດ້ຍິນຂ່າວແລ້ວບໍ່? ໄດ້ຍິນຂ່າວແລ້ວ ອັນລູກກັບລູກຊິຂ້າກັນ. ອໍ ແມ່ລະຮ້ອງບ້ານເມືອງຕ້ອຍ. ຢູ່ໃສນະ ໄກເຕີບບໍ່? ຢູ່ຖຽງນາບໍ່ ຄືຫຍັງນະ? ຖຽງນາພຸ້ນ ເຂົ້າຈານແກ້ວຕະກີ້ ເຂົາແຮ່ງໄປຮອດກ່ອນ ເມຍປະມານ ລູກຊິຂ້າແມ່ ຂ້າກັນເອງ ເຂົາຫັ້ນລູກຂ້າກັນນະ. ຮະ? ລູກຊິຂ້າກັນເອງ ລູກນະ ລູກກັບລູກນະ ເວົ້າງ່າຍ ເອື້ອຍນ້ອງເຂົາຊິຂ້າກັນເອງ. ເອີ ລູກມັນເອງ ລູກເຕີນເອງນະ. ລູກນະຊິຂ້າກັນກັບພີ່ນ້ອງ ມັນກັບເມຍ ຂ້າອ້າຍຂ້ານ້ອງ ແບບຄືນ້ອງນີ້ຢາກຕີກັນກັບອ້າຍແນວນີ້ຫັ້ນນະ. ຫຼາຍບ້ານຫຼາຍບ້ານເພິ່ນມີຂ້າແມ່ ລະຢ້ານລູກຕາຍ ລະຮ້ອງບ້ານເມືອງໄປຊ່ອຍ. ໂອ້ ເນາະ ຊ່າງເປັນແທ້ອັນນີ້ພີ່ນ້ອງ. ເອົາ ບ່າວອັນນັ້ນລາວລະບໍ່ຢູ່ເນາະ ຄືນີ້ເນາະ. ພາກັນໄປ ຊາວນາກໍປົກມາ ເຕືອນໃຫ້ຊ່ອຍແດ່ ຊ່ອຍແດ່ເນາະ. ຕາຍແລ້ວ ຕາຍແລ້ວ ຊ່ອຍແດ່ ໃຜກໍໄດ້ມາຊ່ອຍແດ່ດີກັນ. ອໍ ກໍ ນັ້ນເບິດນີ້ກໍໄດ້ຕື່ມພາກັນ ເພາະວ່າມັນໂລ່ງ ມັນກໍໄດ້ຍິນແຕ່ສຽງເນາະ ເວລາເຮົາເອີ້ນເນາະ. ແມ່ນວ່າມີປ່າອ້ອຍນະ ຊິບໍ່ໄດ້ຍິນ. ມັນໂລ່ງເນາະ. ນາງໄດ້ຍິນຕົງນີ້ລາວກໍຊານເນາະ. ພາລູກຮອບລົດລາວກໍໄດ້ໃຊ້ງານນີ້ແຫຼະ. ຕາຢ້ານແຫຼະເນາະ. ຈັກອັນນີ້ຊິບ້າ ນີ້ເຂົາບ້ານເພິ່ນ. ນຳບ້ານເມືອງກະແທກ ທາງເຮົາບໍ່ທັນໄປຮອດ ເຈກໍໄປເນາະ ແລ້ວພໍ່ບ້ານມາ ພໍ່ບ້ານກໍໂທ. ໂອ້ ໄປເບິ່ງແລ້ວກໍໄດ້ຮູ້ບາດນີ້. ໂອ້. ໂອ້ ບໍ່ກ້າແລ້ວ. ເຮົາຫວັງດີຢູ່ ເຮົາຢາກຊ່ອຍຢູ່ ແຕ່ວ່າມັນກໍຕ້ອງຄວາມປອດໄພເຮົາອີກໃດ໋. ເຮົາໄປ ມັນຊິໄປຊຸ່ມສີ່ຊຸ່ມຫ້າບໍ່ໄດ້ ໄປບາງເທື່ອເຮົາຖືກ ຄັນວ່າມັນບໍ່ແມ່ນກາງຄືນເນາະ ເຮົາເຫັນນະ ຍັງວ່າອີກແບບໜຶ່ງເນາະ. ເອີ ກາງຄືນເຮົາບໍ່ເຫັນຮຸ່ງເຮືອງ ເຮົາຫວັງດີ ເຮົາຢາກຊ່ອຍຢູ່ ແຕ່ວ່າມັນກໍອັນຕະລາຍກັບໂຕເຮົາເອງຄືກັນ. ເອີ ມັນຕ້ອງມີຄວາມປອດໄພນຳກັນ ເວລາເຮົາໄປແລ້ວກໍມັນບໍ່ມີ ເອີ ເຮົາບໍ່ຮູ້ຈັກເດ້ວ່າມັນຊິເກີດຫຍັງຂຶ້ນເດ້ເນາະ. ເອີ ມັນກໍຕ້ອງເອີ້ນຫານາຍບ້ານ ຫາຂອງຫຼອນບໍ່ໄດ້ໄປເນາະ. ທີນີ້ບອກແມ່ບອກແລ້ວກໍເນາະ ຈັບລົດຈັກ ຈັບລົດບຸກໄປເລີຍ ລາວເຮັດ ໄດ້ຍິນສຽງກໍໄປເລີຍ. ເອົາ ທາງນີ້ບອກແລ້ວກໍຮອດແລ້ວກໍ ພໍ່ບ້ານເພິ່ນບໍ່ຢູ່ ເພິ່ນໄປຫຼວງ. ໂອ້ ເພິ່ນກໍໄປວຽກເພິ່ນເນາະ. ບັດນີ້ພໍ່ບ້ານມາ ເພິ່ນເຮັດແລ້ວ ທີນີ້ໄປຫຼັງມາໃສ່ຫາ. ໂດຍ ໂດຍ. ບອກວ່າຂອງຫຼອນໄປກະອຸ້ນແລ້ວ ນັ້ນກໍອອກໄປ ບ້ານນ້ອຍກໍມາເຮົາໃນນວດອອກເປັນ. ເອີ ເອົາ ຢ່າງວ່າເນາະ ຕະກີ້ວ່າຊິບໍ່ຮູ້ເລີຍເນາະ ຮູ້ສາເຫດແລ້ວບາດນີ້ເນາະ ເປັນແນວໃດກໍໄດ້. ແສນມື້ນີ້ມີກະແນວຮູ້ເນາະ ມື້ນີ້ເນາະ. ເອີ ຮູ້ບາດນີ້ບໍ່ຮູ້ຫຍັງເລີຍ ບາດນີ້ ບາດນີ້ບໍ່ຮູ້ຫຍັງ. ມາຕົກມື້ນີ້ຮູ້ເບິດ. ເອີ ບາດນີ້ ໂອ້ ມາຄ່ຳເນາະ ມາຄ່ຳໂພດບາດນີ້. ການຮູ້ຂ່າວດີໂຕແລ້ວ. ການຂໍກິນປະເທດນົມເດີ. ຮູ້ຂ່າວດີ. ບອກກັນ. ເອີ ເປ້ມັນກິນກໍຖືກຫຼາຍ ເປ້ມັນ 4 ລ້ານປາຍ. ໂອ້ຍ ມັນລະຫຼາຍ ບໍ່ຂໍກິນນຳແລ້ວເນາະ. ຖ້າຂໍນີ້ເປັນ ກໍໄມ່ໃຫ້ ມັນກໍໃຫ້ແລ້ວວ່າເນາະ. ໂດຍ ເອົາຊະພີ່ນ້ອງເນາະ ຈັ່ງໃດກໍຕິດຕາມເບິ່ງໃນຄລິບຕໍ່ໄປອີກ ມັນກະຍາວແລ້ວເນາະ ເວລາກໍໄດ້ ດຽວຊິຈົບຄລິບໄວ້ສ່ຳນີ້ກ່ອນ ດຽວຊິຍ່າງໄປເລາະເບິ່ງເຮືອນແມ່ຕູ້ແກ້ວກ່ອນ ເປັນແນວໃດພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍ ຂອບຄຸນທຸກທ່ານທີ່ເຂົ້າມາເບິ່ງມາຊົມເດີພີ່ນ້ອງເດີເນາະ ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພ ຝາກພີ່ຝາກນ້ອງກົດໄລກົດແຊກົດຕິດຕາມເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍ. ສຳລັບຄລິບນີ້ລຳລາໄປກ່ອນແລ້ວ ສະບາຍດີເດີພີ່ນ້ອງເດີ.